ແຕ່ວ່າຢາກຂໍຮ້ອງເຄືອຂ່າຍນີ້ເນາະ ອິນເຕີເນັດ ຢາກໃຫ້ມາຕັ້ງບ່ອນໃດບ່ອນໜຶ່ງນີ້ນະ ເພາະວ່າບ້ານໜອງສອງຫ້ອງນີ້ທຸກສັນຍານນີ້ແຫຼະ ນີ້ຫຼັກນີ້ເນາະ ຂໍອັນກົມອິນເຕີເນັດນະເນາະ ແລ້ວວ່າເພິ່ນວ່າເຄືອຂ່າຍ ຂໍຢາກໃຫ້ມາລົງໃນບ້ານໜອງສອງຫ້ອງນີ້ ໃຫ້ມັນພັດທະນາແດ່ຫັ້ນນະ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຕອນນີ້ທີ່ພາພີ່ນ້ອງມາຫຼິ້ນບຸນບ້ານໜອງສອງຫ້ອງ ເມືອງຊົນນະບູລີ ແຂວງສະຫວັນນະເຂດ ຫຼືວ່າບ້ານທີ່ບໍ່ມີສັນຍານໂທລະສັບນັ້ນເອງພີ່ນ້ອງ. ບ້ານນີ້ລະບໍ່ມີສັນຍານໂທລະສັບ ແລະກໍບໍ່ມີສັນຍານອິນເຕີເນັດ ເປັນບ້ານທີ່ທິບມາຖ່າຍໃນຄລິບກ່ອນຫັ້ນເດ້ພີ່ນ້ອງ ວ່າໝູ່ບ້ານຂາຍຖ່ານຫັ້ນເດ້ ຈູດຖ່ານຂາຍ ຫຼືວ່າທຸລະກິດມືດນັ້ນເອງ. ແລ້ວກໍຄລິບສັ້ນທີ່ທິບຖ່າຍລົງທາງເພຈກໍຄືບ້ານທີ່ວ່າໃຊ້ຫຼັກໄມ້ໄຜ່ເຮັດເປັນຫຼັກສັນຍານເພື່ອຫຼິ້ນອິນເຕີເນັດນັ້ນເອງພີ່ນ້ອງ ບ້ານນັ້ນແຫຼະ. ທິບຫາກໍເດີນທາງມາຮອດໄດ້ພີ່ນ້ອງ ແຕ່ວ່ານ້ອງຊາຍຫັ້ນມາດົນແລ້ວເນາະ ເຂົາເຈົ້າມາຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງ ມາຕັ້ງວົງດົນຕີ. ມື້ນີ້ກໍຄືມາອອກງານວົງດົນຕີຄືເກົ່າເນາະ ຢູ່ທີ່ວັດບ້ານໜອງສອງຫ້ອງ. ໃນຄລິບສັ້ນ FC ຖາມມາວ່າ ລຳໂພງຢູ່ວັດນະ ເພິ່ນຕິດຕັ້ງແລ້ວບໍ່? ຕິດຕັ້ງແລ້ວລະເດີ ນີ້ເດີ ຫຼັກລຳໂພງ. ບັດນີ້ກະຊິພາພີ່ນ້ອງມາເບິ່ງບັນຍາກາດທາງດ້ານຫຼັງເວທີເດີພີ່ນ້ອງ ຕອນນີ້ກຳລັງຕິດຕັ້ງ ແຕ່ວ່າງານນີ້ ໂອ້ໂຫ ດີຂະໜາດເລີຍ ເພາະວ່າກອງເຊຍເຕັມເລີຍ ກອງເຊຍຫຼາຍແຮງເດ້ນີ້. ຕຳອິດຫັ້ນນັ່ງຢູ່ໃກ້ໆ ແລງໆ ລະຫຍັບມາໃກ້ໆ ເບາະ ມາເບິ່ງການຕິດຕັ້ງວົງດົນຕີ ສະແດງວ່າບ້ານນີ້ມັກມ່ວນເດ້ນີ້ນະ ເດັກນ້ອຍ ເດັກນ້ອຍ ວ້າ ກອງເຊຍຫຼາຍອີ່ຫຼີ. ມື້ແລງນີ້ຊິເປັນກອງໜູນບໍ່ຈັກເນາະ ມື້ແລງນີ້ ແມ່ນບໍ່? ຕອນນີ້ເປັນກອງເຊຍ ມື້ແລງເປັນກອງໜູນເນາະ. ກຳລັງສຶກສາຄວາມຮູ້ຈາກອາຈານດຳ. ກຳລັງສຶກສາຄວາມຮູ້ວະນີ້ຫາ. ຂ້ອຍຢາກສຶກສາເລື່ອງອິນເຕີເນັດບ້ານເຈົ້ານີ້ນະ. ໂອ້ ອັນນີ້ ຮະ? ອັນນີ້ບໍ່ສຳພາດໄດ້ເນາະ ເພາະວ່າ ມັນເປັນຈັ່ງໃດ? ບ້ານເຮົານີ້ເຄືອຂ່າຍນີ້ມັນກໍມີຫຼັກເນາະ. ເອົາ ມີເປັນຫຼັກ. ມີຫຼັກແຫຼະ ເພາະວ່າສັນຍານມັນບໍ່ພຽງພໍນະ. ມັນເປັນໄດ້ ແຕ່ວ່າຢາກຂໍຮ້ອງ ລໍຂ້ອງ ລໍຂ້ອງ ຂ້ອງລໍ ຂໍຮ້ອງອັນນີ້ແຫຼະ ກົມແຮງງານ ອັນບໍ່ແມ່ນກົມແຮງງານເນາະ ເພາະວ່າເຄືອຂ່າຍນີ້ເນາະ ອິນເຕີເນັດ ຢາກໃຫ້ມາຕັ້ງບ່ອນໃດບ່ອນໜຶ່ງນີ້ນະ ເພາະວ່າບ້ານໜອງສອງຫ້ອງນີ້ທຸກສັນຍານນີ້ແຫຼະ ການຫຼິ້ນນີ້ແຫຼະ ເບິ່ງນີ້ ເບິ່ງໃຫ້ ຂໍສຳພາດນີ້ເນາະ ນີ້ຫຼັກນີ້ເນາະ ໃສ່ ໃຫ້ເຈົ້າເຫັນນີ້ ນີ້ ໄປຖ່າຍໝົດແຈ້ງໆ ນີ້ ນີ້ເຫັນບໍ່ຫຼັກ ເພາະວ່າມັນໄດ້ມາຈາກນາທາງເນາະ ນາທາງເຂົາຕັ້ງເຄືອຂ່າຍ ແລ້ວກະ ຕຳມີຕຳບໍ່ທີ່ມັນເກີດມາເປັນຫຼັກໄມ້ໄຜ່ນີ້ ມັນເລີ່ມມາຈາກຜູ້ໃດກ່ອນນະ? ເພາະວ່າ ບໍ່ແມ່ນກົກຂາວ ເພິ່ນຕັ້ງມາຈາກນາທາງແຫຼະ. ຂຶ້ນກົກຂາວແລ້ວເມື່ອຍຂຶ້ນກໍເລີຍໃສ່ຫຼັກແມ່ນບໍ່? ແມ່ນໆ ເຈົ້າ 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 ອັນນີ້ເຂົາເຈົ້າ ແຕ່ຂໍອັນກົມອິນເຕີເນັດນະເນາະ ແລ້ວວ່າເພິ່ນວ່າເຄືອຂ່າຍ ຂໍຢາກໃຫ້ມາລົງໃນບ້ານໜອງສອງຫ້ອງນີ້ ໃຫ້ມັນພັດທະນາແດ່ຫັ້ນນະ. ບ້ານໜອງສອງຫ້ອງນີ້ລຳຄານນີ້ ມັນທຸກຍາກແຮງອີ່ຫຼີວ່າຊັ້ນຊະນະ ມັນບໍ່ມີສັນຍານແຫຼະ. ອັນເດ້ ອັນເດ້ ເຫັນບໍ່ຫຼັກ ມາຂໍແດ່ ເຈົ້າຖ່າຍຂ່າວເນາະ ນັກຂ່າວເນາະ ດຽວຂ້ອຍຊິເຍືອງແສງນີ້ ເຫັນບໍ່ນີ້? ເຫັນບໍ່? ຫຼັກເຂົາ ຫຼັກໂຕນໆ ເຕະໆ ນີ້ແຫຼະ ເຫັນບໍ່? ນີ້ ມັນບໍ່ວ່າສັນຍານບໍ່ທົ່ວເຖິງຫັ້ນນະ. ຫາເຈົ້າອັນນັ້ນເປັນຫຍັງກະນີ້ໜັກໃນວຽກອັນນີ້ຫັ້ນແຫຼະ ຜູ້ຂ້ານີ້ປະຊາຊົນນະ ບໍ່ມີສິດຕໍ່ລອງຫັ້ນນະ. ຂໍອະນຸຍາດນຳ ເອົາ ຜູ້ຂ້າໜຸ່ມມື 10 ນິ້ວ ຂໍອະນຸຍາດປາກຄຳ ຂໍໂທດຂໍອະໄພ ວ່າເພິ່ນຜິດຫຍັງກະ ໄດ້ເນາະ ວ່າແລ້ວກະເນາະ ຄວາມຢາກໄດ້. ມາມື້ນີ້ເນາະພີ່ນ້ອງ ທິບກະເອົາເສື້ອຜ້າທີ່ວ່າເອົາມາຈາກຝັ່ງໄທມານຳ ເສື້ອຜ້ານີ້ລະແມ່ນມີລູກສິດຂອງພະອາຈານເພິ່ນໃຫ້ເອົາມາແຈກນະພີ່ນ້ອງ. ມື້ນີ້ມາບຸນທາງນີ້ ທິບກໍເລີຍຖືມານຳ ຖືເກີບມາພີ່ນ້ອງ ທິບຖືເກີບອັນນີ້ມາ ເກີບນີ້ຊື້ມາແຕ່ຈີນເນາະ ກໍເລີຍວ່າລອງມາໃຫ້ນັກຮ້ອງໃສ່ຂຶ້ນຮ້ອງເພງເນາະ ເພິ່ນໃສ່ເກີບອີແຕກຂຶ້ນຮ້ອງເພງ ໄດ້ຢູ່ເນາະ. ພໍດີຕີນນ້ອງໄອແລ້ວພີ່ນ້ອງ ເພິ່ນໃສ່ເບີ 36. ສະຫວັດດີ FC ແດ່. ໄປເລາະບ້ານກັນ ຊິພາພີ່ນ້ອງເລາະເບິ່ງບັນຍາກາດງານບຸນກັນພີ່ນ້ອງ. ເປັນງານບຸນບໍ່ໄດ້ໃຫຍ່ເນາະ ເປັນງານບຸນນ້ອຍໆ. ລະວັງບັກພ້າວ. ເຄື່ອງຂາຍຕອນນີ້ເພິ່ນກະກາງເຕັມແລ້ວພີ່ນ້ອງ ນີ້ຄືຕະຫຼາດເຄື່ອນທີ່ເລີຍເດ້. ເສື້ອຜ້າກໍມີ ເກີບກໍມີ ກະເປົາກໍມີ ເສື້ອຊ້ອນສະລິບກໍມີ ຂອງຢູ່ຂອງກິນມີໝົດ. ເຫັນບໍ່ນີ້ ຜູ້ສາວຂາຍເສື້ອຜ້ານີ້. ເອ ມາເດີ. ເອົ້າ ຢູ່ນີ້ບໍ່? ເອົ້າ ຄິດວ່າໄປໄທແລ້ວແມ່ນບໍ່? ບໍ່ ຍັງ. ບ້ານເຈົ້າຢູ່ນີ້? ກໍບ້ານຂ້ອຍ. ຢູ່ນີ້ຕິ. ໂອ້ຍ ພີ່ນ້ອງຈື່ເພິ່ນໄດ້ບໍ່? ເພິ່ນຕາມຫາພໍ່ຢູ່ວຽງຈັນເນາະ. ແລ້ວຕອນແຕ່ງງານນີ້ຢູ່ບ້ານບໍ່ ຫຼືຢູ່ບ້ານແມ່ ຫຼື ຢູ່ບ້ານແມ່ ຢູ່ໜອງສອງຫ້ອງ. ຢູ່ໜອງສອງຫ້ອງ. ຕອນນັ້ນເພິ່ນໃກ້ເຮືອນ ໃກ້ໆເຮືອນທິບເພິ່ນເດ້ພີ່ນ້ອງ. ແລ້ວກໍຍ້າຍມາຢູ່ພີ້. ເຮືອນຢູ່ໃສ ຊິໄປຂໍກິນເຂົ້ານີ້? ໂອ້ຍ ບໍ່ຂໍຊິ. ເຈົ້າອັນກະຕົກມາໃຫ້ເຂົາແມ່ອີສາບໍ່ດັງໄຟ. ເຈົ້າກໍມາຊະ. ມາ ຫາກໍມາຮອດຫວ່າງໃດນີ້ ພາເລາະບ້ານແດ່ ຢາກໄປເບິ່ງຫຼັກອັນນີ້ຫັ້ນນະ. ໄປ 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 ຂຽວໄປ. ພວກເຮົາກໍໝົດທຸກຄົນນັ້ນແຫຼະ. ເພິ່ນເອົາຂີ້ກະຕົກມາໃຫ້. ປ້າ ກະເປົາເພິ່ນ ກະເປົາລູກຕິອັນນີ້ຫະ? ກະເປົາລູກ ເອົາມາໃຫ້ແມ່ 10 ພັນ ເຈົ້າກໍ 40 ພັນ. ໄປລູກ ໄປ ໄປ ໄປພີ້ກ່ອນກໍໄດ້ ໄປພີ້ແລ້ວກໍເລາະໝູ່ໄປພຸ້ນ. ບໍ່ ນີ້ໄປນີ້ ນີ້ພີ່ນ້ອງ ທາງໜ້າກໍຈະເປັນຈັ່ງຊີ້ເນາະ ວັດອີ່ຫຍັງວະ ອ່ານບໍ່ອອກ. ທາງນີ້ຈະເປັນວັດຫຍັງເອີຍ ອອກ ເຈົ້າອ່ານຊ່ວຍເຮົາດູ. ວັດ ວັດອາ ວັດອະລັນຍາ ສີບົວລອງ ສີບົວລອງ ບ້ານໜອງສອງຫ້ອງ. ເບິ່ງດູແມ່ຄ້ານີ້ກະໄປທຸກງານອີ່ຫຼີໄດ໋ນີ້ ນີ້ແມ່ຄ້ານີ້ ອັນດົງ ບໍ່ແມ່ນຫຍັງກໍບ່ອນເຮົາໄປເສບມື້ກ່ອນຫັ້ນນະ ນາຫ້າງເພິ່ນກໍໄປ. ໂອ້ ມີອັນນີ້ເນາະ ສອງໄມ້ ຕົວນີ້ສອງໄມ້ ຍຳ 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 ຍຳເຫັດ ມີປາໝອກ ປາໝຶກ ມີໝາກໝອກໝາກໄມ້ ນີ້ກໍຈະປະມານນີ້ພີ່ນ້ອງ ງານບຸນ. ໂອ້ ໄດ້ຄົນກຳລັງເລີ່ມມາຂາຍເຄື່ອງ. ເນີ້ຍ ບ້ານທີ່ມີຫຼັກສັນຍານຫຼາຍໆເດ້ພີ່ນ້ອງ. ເຮົາທົດລອງເບິ່ງບໍ່? ເຮົາເອົາໂທລະສັບເຮົາຂຶ້ນໜ່ວຍໜຶ່ງບໍ່? ເຂົາຂຶ້ນແລ້ວບໍ່? ເດ້ ອັນນ່າ ມີຄົນວ່າ ຄັນເຂົາເຈົ້າເອົາກຸບໃສ່ກໍຄືຊິດີເດ້ ມີກຸບຢູ່ເດ້ຫັ້ນເດ້. ເດ້ ນີ້ເຮັດຈັ່ງນີ້ ໃສ່ກຸບ ນີ້ ນີ້ ມີກຸບຢູ່ບາງບ່ອນ ພີ້ເນາະ ບ່ອນທີ່ເຮົາມາມື້ກ່ອນນະ ບໍ່ທັນມາຖ່າຍ. ເບິ່ງດູ ມີແຕ່ຫຼັກ ຫຼັກຄູ່ເຮືອນເລີຍເນາະ ຫຼັກຄູ່ເຮືອນ ທາງໃຕ້ແຮງຫຼາຍ. ພີ່ນ້ອງ ທີ່ເຫັນເຮືອນຫຼັງໜຶ່ງທີ່ຮູ້ສຶກວ່າແປກຕາດີ ເປັນບ້ານຄ້າຍໆຄືເຮືອນແມ່ຍ່າທິບສະໄໝກ່ອນຫັ້ນນະ ແຕ່ວ່າຕອນນີ້ຫາມ້າງແລ້ວເນາະ ເຮືອນພໍ່ທິບຫັ້ນນະ ມັນຈະມີເກີຍອອກມາແລ້ວ ມັນມີຊານ ມັນມີຕົ້ນໝອກຕົ້ນໄມ້ ເຂົາເຈົ້າມັກປູກຢູ່ໃນຊານຫັ້ນນະ ແລ້ວທີ່ມາເຫັນບ້ານຫຼັງນີ້ແລ້ວຮູ້ສຶກຄິດຮອດບ້ານແມ່ຍ່າເລີຍ. ນີ້ ເຮົາໄປຫຼາຍບ້ານຫຼາຍເມືອງກໍ ເນາະ ມັນຄ້າຍໆຄືອັນເຮືອນແມ່ຍ່າຕອນຕະກີ້ເລີຍພີ່ນ້ອງ ເບິ່ງດູນີ້ ເຮືອນເພິ່ນນະຢູ່ກະເທິງເດ້ນີ້ ເວລາຢາກໄດ້ຫຍັງກໍຄືມີໝົດທຸກຢ່າງ ເປັນສວນ ເປັນຫຍັງ ໝາກເລັ່ນ ກະເພົາ ຜັກບົ່ວ ຜັກຫອມເສີມ ໝາກສີດາ ໝາກນາວ ມາແຕ່ວັດ ແລ້ວກໍເອື້ອຍເອົາໃຫ້ ອັນນ່າ ຫຍັງເກາະ ມາຖ່າຍຄລິບ ແລ້ວກໍພາລາວມາ ຜັກຫອມເປ້ນີ້ ຜັກຫອມເປ້ນີ້ ຕົວນີ້ມັນເປັນແນວນ້ອຍເດ້ນີ້ເນາະ ມັນບໍ່ໄດ້ແມ່ນແນວໃຫຍ່ເດ້ ຄົນລະແນວກັນ ເປັນຕາຢາກໄດ້ ແນວບໍ່ດອກ ແນວບໍ່ດອກ ອັນນີ້ບໍ່ດອກບໍ່? ບໍ່ ແຕກອອກໄປເລື້ອຍໆ ອີ່ຫຼີບໍ່? ອັນເດ້ ແນວດອກຫັ້ນເດ້ ແນວລະແນວເນາະ ຕົວນັ້ນຫັ້ນມັນຊິແຂງກວ່າຕົວນີ້ ແຕ່ວ່າຕົວນີ້ມັນຊິອ່ອນເດ້ ຕົວນີ້ຫາ ຫອມກວ່າຕົວນີ້ ແລ້ວກໍມີຜັກແປ້ນ ເບິ່ງ ແລ້ວກໍມີພູ ເບິ່ງດູນະພີ່ນ້ອງ ເຮືອນເພິ່ນກໍ ປ້າ ຄັກອີ່ຫຼີ ບໍ່ຄ່ອຍໄດ້ເຫັນແບບນີ້ແລ້ວຫັ້ນນະ ແລ້ວກໍມີເຮືອນຫຼັງໜຶ່ງ ແລ້ວກໍມານີ້ອີກຫຼັງໜຶ່ງ ແລ້ວກໍເຮືອນນີ້ອີກຫຼັງໜຶ່ງ ແຕ່ລະເຮືອນກໍຈະຕໍ່ກັນເລີຍເດ້ນີ້ ພີ້ນະ ແລ້ວກໍບ່ອນນີ້ກໍຈະເປັນຫ້ອງນ້ຳເປີດເນາະ ອາບນ້ຳຢູ່ນີ້ເລີຍນີ້ ຄັກອີ່ຫຼີເນາະ ມີພູ ໂອ້ ບາດນີ້ທາງນີ້ກໍພູ ໂອ້ ທາງນັ້ນກໍຊານອີກເນາະ ທາງພຸ້ນກໍແມ່ນ ທາງນັ້ນກໍຊານ ຄັກອີ່ຫຼີ. ປ້າຄັກເດ້ ສີ່ຫຼັງ ມັນພ້ອມແບ່ງນີ້ ກໍແບ່ງໝົດຫັ້ນແຫຼະ. ເພາະວ່າຂ້ອຍນະເຮັດນາໄວ້ແລ້ວ ຂ້ອຍຍັງ ຜັກບົວຂ້ອຍມັນຍັງບໍ່ທັນພ້ອມຂະຫຍາຍ. ງາມອີ່ຫຼີ. ຄືບໍ່ເອົາອັນໃໝ່ມາໄງ ເອົາໂລດ. ເອະ ມັນກະຖອນອອກໄງ. ເອີ ເຮັດອັນນີ້ ຂວາຍເບິ່ງດູແຫຼະ. ມັນກະຊິໄວບັດ ເຈົ້າບໍ່ມີຜ້າບໍ່? ເອົາດູ ຂວາຍເບິ່ງດູ. ເອີ ມັນຊິຂາດເນາະ. ຂ້ອຍວ່າຕ້ອງແມ່ນຜ້າຫຼືເສຍມ. ມາ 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 ຊິເອົາໃຫ້ນີ້ມາ. ນັ້ນໆໆ ດຳໆ ເສຍມນະ. ມັນກະຊິເອົາ ຕົວໃດແດ່ນີ້ ເຈົ້າໃຫ້ຂ້ອຍນີ້. ຢຸດ ມັນຊິ ເອີ ຫາກມັນຊິອັນນັ້ນ. ເອົາຕົວຖີ່ໆ ພຸ້ນກໍບໍ່ ເດ້ມັນດອກ ມັນດອກແລ້ວມັນກໍຖ່າຍໄວ້ແລ້ວມັນ ຍັງບໍ່ອອກ. ນີ້ ເອົາມາຖົງຢາງມານີ້ ມາ ນີ້ ໄດ້ມາແລ້ວພີ່ນ້ອງ ດູນະ ເຫັນຄົນປູກແລ້ວກໍເຫັນຫຍັງກໍຢາກປູກເດ້ ອີ່ຫຼີເດ້ ຄືເຂົາວ່ານະ. ທີ່ເອົາປະຕູ ປະຕູລາວກໍມີສອງ ມາເລາະບ້ານໜອງສອງຫ້ອງ ງາມເດ້. ເອີ ຂອງໂຕກໍປູກເນາະ. ສະແດງວ່າຄັນບ້ານໃດມີ ມັນກໍຕ້ອງມີຫຼາຍເຮືອນເນາະ. ແລະນີ້ກໍຄືບ່ອນທີ່ເຮົາມາຖ່າຍມື້ກ່ອນ ໃຫ້ຫຼັກນີ້ເລີຍເດ້ ເພິ່ນບໍ່ໄດ້ເອົາໂທລະສັບຂຶ້ນເນາະ ນີ້ເສື້ອຢູ່ກະລຸ່ມ. ບ້ານນີ້ລະເຮົາເຄີຍມາແຈກເສື້ອຜ້າຢູ່. ອຸ້ຍ ຮູ້ສຶກວ່າບ້ານນີ້ ອັນບໍ່ຄ່ອຍເປື້ອນເນາະ ແປ້ນດີເນາະ. ເຮືອນໂຕຢູ່ທາງໃດ? ເດ້ເຮືອນເຮົາ. ເອີ ຢູ່ນີ້ ເດ້ ກົກບົວ. ໃສ? ເດ້ ບໍ່ເຫັນໃດ ມີແຕ່ປີກແປ້ນເຂົາແກະມາເຮັດຮົ້ວ. ເອີ ແລ້ວກະບ້ານນີ້ຫັ້ນນະ ເປັນບ້ານດຽວກັນກັບທີ່ຈູດຖ່ານຫັ້ນນະ ແຕ່ວ່າເພິ່ນຈູດຢູ່ພຸ້ນ ຢູ່ບ້ານເທິງເນາະ. ເດ້ເຮືອນເຮົາ. ໃສ? ເອີ ຢູ່ນີ້ບໍ່? ເອະ ຜົວໂຕກະດີລະບໍ່? ຮະ? ດີແລ້ວ. ເອີ ເອີ ຜັກບົວ ແຕ່ວ່ານີ້ຫຼືອີ່ຫຍັງ? ບົວ ໝາກກະໂພດ. ເອີ ເຂົາປູກເອົາຫົວມັນບໍ່? ເຂົາວ່າຜັກບົວນີ້ຄັນໃສ່ປຸຍແລ້ວມັນຊິບໍ່ຫົວໃຫຍ່ເດ້ ໄດ້ຍິນໄທບ້ານອັນຕາໂນນວ່າ. ໃສ່ບ່ອນຫຼັກຖີ່ໆ. ຂະໜາດຢູ່ສວນດົງນີ້ມີຫຼັກແລ້ວນະ. ເອີ ຢູ່ບ້ານ ຢູ່ສວນດົງກໍຕ້ອງມີຫຼັກ. ບ້ານນີ້ຫັ້ນແຫຼະ ມີໄຟຟ້າ ແຕ່ວ່າບໍ່ມີສັນຍານ. ອັນນັ້ນກໍໃຊ້ສັນຍານຢູ່ເດ້ຫາ ເຫັນໂທລະສັບ ເຫັນບໍ່? ເອົາ ຊູມໄປດູ ບີບຕາມຕົວເລກ ເຫັນບໍ່ຫັ້ນນະ ໂທລະສັບບີບໆໆ. ຊ່ວງນີ້ມັນກໍຊິໄຄແດ່ເນາະ ເພາະວ່າມັນຍາມໜາວເດ້ ແຕ່ວ່າຖ້າຍາມຮ້ອນຫັ້ນລະນະ ຍາມຮ້ອນນີ້ມີທຸກປີແມ່ນບໍ່ ໂທລະສັບແຕກນະ? ບໍ່ເຄີຍມີ. ເອົ້າ ບໍ່ມີບໍ່? ມື້ນັ້ນເຂົາວ່າມີເດ້ພຸ້ນນະ ນຶກວ່າເຈົ້າບໍ່ຮູ້. ຈັກລະ ເຮົາກໍບໍ່ໄດ້ ບໍ່ແມ່ນວ່າຊິຫຼິ້ນຄືເຂົາ. ເອີ ເລື່ອງຈັ່ງຄືເສື່ອມເຂົ້າເທື່ອໜຶ່ງ. ຖ້າມັນຮ້ອນຫຼາຍກໍແຕກ ມັນກໍຕາຍຄືກັນເນາະ ຊັອດເລີຍນະ. ຍາມເດືອນ 4 ເດືອນ 5 ນະເນາະ. ເອີ ຍາມນີ້ບໍ່ຄ່ອຍຕາຍເນາະ ເພາະອາກາດມັນເຢັນ ມັນເຢັນ. ຄິດເຫັນບັນຍາກາດເກົ່າໆໄດ໋ ເວລາເລາະບ້ານນີ້ນະ ສະໄໝຖ່າຍຄລິບໃໝ່ໆນະ ກໍມັກໄປເລາະບ້ານເດ້ ມັກ ແບບວ່າເຮົາຊິໄດ້ໄປເຫັນບັນຍາກາດບ່ອນນັ້ນບ່ອນນີ້ຫັ້ນນະພີ່ນ້ອງ. ແຕ່ວ່າບໍ່ໄດ້ເລາະດົນແຫຼະ ແຕ່ກ່ອນຕອນໄປຕາມຫາຍາດກໍ ເອີ ຊິໄດ້ເຫັນບ້ານນັ້ນບ້ານນີ້ເດ້. ດຽວນີ້ບໍ່ຄ່ອຍມີເຂດ ບໍ່ຄ່ອຍຕາມ ກໍເລີຍບໍ່ຄ່ອຍໄດ້ຖ່າຍ. ບ້ານນີ້ເດັກນ້ອຍຄືຊິຫຼາຍເນາະ. ອັນນີ້ເພິ່ນກະນັ່ງຜິງໄຟພີ່ນ້ອງ ຍາມໜາວ. ບໍ່ໜາວບໍ່? ຄືນຸ່ງເສື້ອ ເອີ ບໍ່ໃສ່ເສື້ອ. ປ້າ ຮະ ບໍ່ໜາວບໍ່ຫຳ? ຮະ ພີ້ນະ ໂອ້ ກິນບັກສາລີ ສາມເກີພີ້ນະ. ແຊບບໍ່ອີ່ຫຼ້າ? ປ້າ ໜ້າຊະມາແຕກຄັກແນ່ອີ່ຫຼີ. ແຊບບໍ່ແອດ? ປ້າ ໜ້າແຕກເລີຍຍາມໜາວ. ແຊບບໍ່ອີ່ຫຼ້າ? ແຊບ. ອັນນີ້ກໍມີແຕ່ຫຼັກສັນຍານເດີພີ່ນ້ອງ ແຕ່ວ່າບໍ່ເຫັນໂທລະສັບເນາະ ເພິ່ນບໍ່ໄດ້ເອົາຂຶ້ນ. ແຕ່ວ່າຍາມມື້ແລງເດັກນ້ອຍເຂົາເຈົ້າກໍມີກິດຈະກຳເຮັດ ເຂົາເຈົ້າກໍເລີຍບໍ່ຄ່ອຍໄດ້ໃຊ້ໂທລະສັບ. ພຸ້ນເພິ່ນຈະອອກ ມື້ແລງກໍເຕະຕໍ່ ກິລາ ອອກກຳລັງກາຍ ຫຼິ້ນກິລາ ເຕະຕໍ່ ເຕະທຸກມື້ເລີຍບໍ່? ໂອ້ ນີ້ເດ້ພີ່ນ້ອງ ດີເດ້ ເສຍເຫື່ອເພື່ອກິລາ ດີກວ່າເສຍນ້ຳຕາເພາະຢາເສບຕິດ. ທ່ານ ບ່ອນນັ້ນ ບ່ອນຜູ້ສາວເກັບມື້ນະບໍ່? ນີ້ ບໍ່ແມ່ນບ່ອນນີ້ ແຕ່ວ່າເຂົາແບບດຽວກັນເລີຍເດ້ ເຂົາເຈົ້າຈູດຖ່ານໃນນີ້ພີ່ນ້ອງ ເຜົາຖ່ານ. ແມ່ນ ເອົາຂີ້ເລື່ອຍໃສ່ ເຮັດກິນຍາມມື້ແລງພີ່ນ້ອງເດ້ ຊານ ເປັນຕາມ່ວນເນາະ ແລ້ວກໍເອີ້ນໃສ່ກັນ ໂອ້ ນຸ່ງເສື້ອກັບນຸ່ງສີດຽວກັນນີ້ເດ້ ນີ້ນະ. ນຸ່ງສິ້ນແລ້ວກໍອັນນັ້ນ ອັນໃດ ເສື້ອກັບເສື້ອຄືກັນນີ້ເນາະ. ມາເຮືອນເພື່ອນກໍເອົາອີກ ເບິ່ງດູນະພີ່ນ້ອງ ຍັງວ່າບໍ່ເອົາກໍໄດ້ ຢ້ານອັນ ເພິ່ນຢາກຂະຫຍາຍ ເອົາຂະຫຍາຍ. ບໍ່ ເຈົ້າຕ້ອງອັນນັ້ນ ເອົາອັນນີ້ອອກ ມັນດຸໆ ເຂົາວ່າມັນຈຶ່ງແຕກ. ແຕ່ກີ້ເຮົາອັນປູກມາເປັນເດືອນຫາກະ ມັນຄືບໍ່ອັນນັ້ນ ຫຼັງຕົວໃດກໍຊອງກະປ້າ ມັນຕາຍແລ້ວ ບໍ່ໄດ້ເຂົາໄປຫົດ. ອັນນີ້ ຕອນເຮົາຢູ່ ໄປຈອ ເຮົາຊິເອົາເມືອຫົດເອງ. ໂອ້ຍ ມັນຂາຍມັນຈະໄດ້ປີ ມັນຕາຍແລ້ວ. ແຕ່ເຮົາມາໃໝ່ໆ ມັນຍັງຢູ່ ເຮົາປູກແຕ່ກະໂລງນີ້ແຫຼະ ກິນຢູ່ໝົດປີ. ແຕ່ຫຼັງຫ້ອງນ້ຳມັນ ບໍ່ ເຮົາປູກແຕ່ຜັກບົວອັນນັ້ນ ເຮົາໄດ້ທ່ຽວປູກຢູ່ຫັ້ນ ກໍເລີຍວ່າ ໂອ້ຍ ໄປຫາໂຕມັນບໍ່ອັນເປັນຫົວດີກວ່າເນາະ ມາປູກ. ເຮົາປູກບໍ່ໄດ້ ເຮົາຊະອາຫານກະທັງໜຶ່ງກໍມາເປືອຍຢູ່ໝົດ. ເອົາ ມັນເປັນຫຍັງ? ມັນເຄັມບໍ່? ຂ້ອຍປູກບໍ່ໄດ້ ຄັນຫອມຫໍ່ບໍ່ ຫຼືວ່າຜັກແນວຢູ່ແນວກິນນີ້ ແປະໃສ່ຕິດລຶບ. ມັນ ເຂົາວ່າ ອັນນີ້ຫາແຕ່ແມ່ນວ່າຍາກ ຂ້ອຍຫາບໍ່ໄດ້ໄດ້ນຳໝູ່ຈັກເທື່ອ. ຕອນນີ້ກັບມາວັດພີ່ນ້ອງ ເບິ່ງດູ ເດັກນ້ອຍເລີ່ມຫຼາຍລະ ແຕ່ວ່າຜູ້ໃຫຍ່ບໍ່ທັນມາ. ມືດໆພຸ້ນແຫຼະເນາະ ຄືວ່າເຂົາບໍ່ໃຫ້ຈູດເດ້ ຕ້ອງໃຫ້ຜູ້ຂາຍນີ້ແຫຼະ. ຫັ້ນເດ້ ໂອ້ຍ ເຫັນບໍ່ນະ ມັນຊິຖືກກັນ. ເຮົາຕີຈູດ ເອົາມາ. ຫັ້ນເດ້ ເອົາມາ ກະລັອກ. ອັນນີ້ຜັກບົວຫຍັງອັນນີ້? ຜັກບົວຫົວອັນນີ້ເນາະ. ມັນກໍໄດ້ຢູ່ ມັນມີ ໄດ້ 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 ບໍ່ມີ ກໍຍັງວ່າບ້ານບໍ່ມີສັນຍານ. ນີ້ພີ່ນ້ອງ ທິບມາຕຳເອົາໝາກຫຸ່ງ ຊິກິນໝາກຫຸ່ງ. ປ້າ ຢາກກິນຕຳໝາກຫຸ່ງແຮງ. ໄປພີ່ນ້ອງ ໄປກິນເຂົ້າ. ໂອ້ ທາງພີ້ກໍປີ້ງໄກ່ ປີ້ງຕັບ ປີ້ງເຕີ. ຢ້ານບໍ່ມີເຂົ້າພີ່ນ້ອງ ເພິ່ນແຫ່ເຂົ້າມາຍໍ ມາກິນບາດນີ້. ນຳເຂົ້າປຸ້ນມາຕິ. ລາບຊີ້ນເດີພີ່ນ້ອງ ແກງຂົ້ວ. ມາແມ່ໄອ ກິນເຂົ້າ ກິນແລ້ວບໍ່? ນີ້ເບິ່ງດູນີ້. ເຂົ້າສະຫຼັດກິນໃສ່ນະ. ບໍ່ ບໍ່ມັນເຕັມໝົກ. ເປັນຫຍັງ? ເອົາຈື່ໃໝ່. ເປັນຫຍັງ? ມັນຍາວ. ແຈ່ວ ນີ້ຊີ້ນແຫ້ງ. ເຂົ້າ ໃຫຍ່ໆ ອັນນັ້ນເອົາມາໃຫ້. ມີປັດໄຈຢູ່ 340,000 ກີບ ແລະກະນາງ ພີ່ນ້ອງ ທິບນະລົງຄລິບທາງແຟນເພຈນະ ພີ່ນ້ອງຮູ້ບໍ່ວ່າທິບນະໃຊ້ເນັດຢູ່ໃສພີ່ນ້ອງ? ກໍຄືຕ້ອງເອົາໂທລະສັບຂຶ້ນຫຼັກ. ຄວາມວ່າອາກາດໜາວພີ່ນ້ອງ ໜາວແທ້ໜາວວ່າໄດ໋ ຕອນນີ້ຍາມແລງໆ ແລ້ວ ດັງໄຟພີງ. ມື້ກີ້ລືມຖ່າຍຄລິບພີ່ນ້ອງ ດຶງອັນນ່າເຊືອກລົງມາ ແລ້ວກໍເອົາໂທລະສັບຂຶ້ນ. ຫຼັງຈາກດຶງຂຶ້ນຮອດຫຼັກໂທລະໂຄ່ງຮຽບຮ້ອຍ ແລ້ວກໍຊິມາວັດ ມັດໄວ້ຢູ່ວັດແບບນີ້. ປົກກະຕິນະມັດຢູ່ລຸ່ມໄດ໋ເຊືອກນີ້ ແຕ່ວ່າມື້ນີ້ງານບຸນເດ້ພີ່ນ້ອງ ຢ້ານໂທລະສັບມັນເສຍເນາະ ຄົນເພັ່ນຜ່ານຫຼາຍເດ້ ກໍເລີຍມັດຢູ່ເທິງ. ມື້ນີ້ພຸ້ນ ໂທລະສັບກໍຢູ່ພຸ້ນແຫຼະ ຢູ່ປາຍພຸ້ນນະພີ່ນ້ອງ. ຫຼັກນີ້ບໍ່ແນ່ໃຈວ່າປະມານຈັກຫຼັກ ແຕ່ວ່າໜ້າຈະບໍ່ຕ່ຳກວ່າ 20 ແມັດນີ້ແຫຼະ. ສູງໄດ້ປະມານ 30 ພຸ້ນຈັກ. ທິບຫັ້ນຢາກໄປທຳງານຢູ່ເກົາຫຼີພີ່ນ້ອງ ແຕ່ເບິ່ງສະພາບແລ້ວ ຕອນນີ້ 24 ອົງສາຍັງຊິຕາຍແລ້ວ. ຄືວ່າມັນກໍບໍ່ໄດ້ອັນນ່າ ອຸນຫະພູມບໍ່ໄດ້ຕ່ຳເດ້ ແຕ່ຮູ້ສຶກວ່າມັນໜາວໆ ເປັນນຳມັນລົມບໍ່ ຫຼືຈັ່ງໃດພີ່ນ້ອງ? ປົກກະຕິເນາະ ດີເຈ ດີເຈມ່ວນແລ້ວພີ່ນ້ອງ. ມື້ນີ້ແມ່ນອັນເພິ່ນຈ້າງມາເດີ ນີ້ ຈ້າງເພິ່ນມາຂາຍເບຍພີ່ນ້ອງ ເພິ່ນຂາຍເບຍ ເພິ່ນຈ້າງຂາຍ. ຮງແຮງໄດ໋ມື້ນີ້ນະ ນ້ອງເຂີຍກໍຫຼໍ່. ເດ້ທາງໜ້າ ນີ້ເຮົາກໍຍັງບໍ່ສົມບູນເລີຍພີ່ນ້ອງ. ປ່ຽນຊຸດມາສາມຊຸດແຫຼະ ປ່ຽນຊຸດທີໜຶ່ງກໍຍັງໜາວຢູ່ ມາປ່ຽນໃສ່ຕົວນີ້ອີກ ຄັນຕົວນີ້ກໍຍັງໜາວອີກ ກໍຊິໄດ້ປ່ຽນອີກຊຸດໃໝ່ນະນີ້ ໃສ່ທັງຫົວໃສ່ທັງຄໍ. ທີ່ຈິງນີ້ເສື້ອມັນມີຄໍນີ້ ເອົາອອກ ໜາວແຮງ ພີ່ນ້ອງ. ຄົນກໍຫາກະເລີ່ມມາ ຫາກະຄ່ຳ ຄົນຫາກະມາ. ສ່ວນຫຼາຍນີ້ເຂົາເຈົ້າຊິມັກມາຂາຍໝາກໄມ້ ແລ້ວກະໄດ້ຂາຍດີພ້ອມໄດ໋ໝາກໄມ້ ເພາະວ່າມັນໃກ້ຕະຫຼາດເດ້ແຖວນີ້ນະ ເວລາຂາຍໝາກໄມ້ກໍເລີຍໄດ້ຂາຍດີ. ນີ້ຮ້ານນີ້ ຮ້ານຍາຍນີ້ໄປຕະຫຼອດ ຂາຍງານໃດລາວກໍໄປ. ຢູ່ນີ້ອັນພໍ່ບ້ານເວົ້າດີໆເນາະ ເພິ່ນວ່າບໍ່ໃຫ້ເປີດນະ ເພິ່ນວ່າບໍ່ໃຫ້ເປີດຕູ້ເປີດຫຍັງຢູ່ບ້ານ ໃຫ້ມາສະໜັບສະໜູນຢູ່ວັດນີ້ ຖ້າແບບວ່າເພິ່ນຊິກິນດື່ມຫັ້ນນະ. ເມື່ອກີ້ທິບກໍໄປໂມບຸນມາລຽບຮ້ອຍແລ້ວພີ່ນ້ອງ. ອັນເທົ່າໃດແມ່ຄ້າ? ແຊບລະຈ່າຍເງິນ ບໍ່ແຊບລະຊີມຟຣີ. ຮະ ເອົາໜ່ວຍໃຫຍ່ບໍ່? 20 ພັນ. ຮະ ແມ່ນບໍ່? ເອີ ມັກຢູ່ສາລີໄໝ. ໄປຖ່າຍຄອນເທັນວ່າຊັ້ນພີ່ນ້ອງ ຈັກໄດ້ກຳໄລຈັກຂາດທຶນບໍ່ຮູ້ ແຕ່ວ່າກິນຫຼາຍແລ້ວ ແຕ່ລະງານນີ້. ຮະ ກິນຕຳບັກຫຸ່ງ ເວັນນີ້ກິນປາໝຶກ ຮ້ານເພິ່ນນີ້ແຫຼະ ແລ້ວກໍມາກິນນີ້ອີກ. ເອົາຖົງໜຶ່ງ ຕົວໃດໃຫຍ່? ຕົວນີ້ກໍໃຫຍ່ເດ້ ຕົວໃຫຍ່ນີ້ມັນຊິແກ່ເດ້ ມັນແຊບບໍ່? ສາທຸ ເພິ່ນອວຍພອນແລ້ວທາງເທິງ. ອ້າວ ເພິ່ນຄືໃຫ້ພອນເກັ່ງແທ້. ຮະ ທ່ານ ໂອ້ຍ ມັນຄືຮ້ອນແທ້ເນາະ. ຫຍັງ? ເອີ ຍຳມືໃໝ່ອີກ. ເບິ່ງ ໄອ້ມົກລາວຕົວະບໍ່ນີ້ ກິນໃຫ້ລາວເບິ່ງເດ້ນີ້. ເຈົ້າແມ່ຄ້າຕົວະບໍ່ເຈົ້າ? ເຈົ້າຄືຕົ້ມຮ້ອນແທ້. ຕົວະ ເຮັດວ່າເອົາໝາກສາລີເອົາມາ ມຶງກໍເບິ່ງ ແມ່ນບໍ່? ເອົ້າ ຕົ້ມໝໍ້ທີສອງແລ້ວຫະ. ໂອ້ຍ ມຶງໝໍ້ໜຶ່ງລະ. ເອີ ປາ ຫວານ ເອົາໝາກສາລີມາໃຫ້ກູເບິ່ງ ກູກາບ ກໍຫັກໂປະມັນລະກະເອົາມາ. ເທົ່າໃດ 4 ແສນບໍ່? ເຮົາວ່າຊິປູກຂາຍນີ້ ມັນຊິທັນຢູ່ບໍ່ນີ້? ຢ້ານເຂົ້າບ້ານມັນຊິງາມນີ້ເນາະ. ມັນບໍ່ງາມບໍ່? ກະແລ່ນບ້ານເຮົານີ້ ມັນໝາກສາລີຄອງ ສາລີເຊບັ້ງໄຟ ວ່າໃຫ້ມາຊີມເບິ່ງຍາມນີ້ ໃຫ້ໄປຊີມເບິ່ງຍາມ ໃຫ້ຊີມເບິ່ງຍາມ. ເອີ ຄິດວ່າໃຫ້ຊື້ ໃຫ້ກິນຟຣີ. ຂ້ອຍຊິອັນນັ້ນເລີຍ ຂ້ອຍຊິເຊົາຂາຍໝາກໄມ້ແລ້ວ ຂ້ອຍຊິກິນຍາມ. ເອີ ເຮັດຍາມ ມັນຈຶ່ງບໍ່ໜັກ. ຈ້າງເລີຍວ່າ ເຮົາໃສ່ເກືອແລ້ວອັນໜ້ອຍໜຶ່ງ ດຽວມັນເຄັມ ແລ້ວມັນ ແລ້ວກໍນະ ໃສ່ນ້ຳປາຕິ. ເອົານ້ຳປາ ບໍ່ລືມນ້ຳປາ. ເອົາ ວ່າ ເອີ ມັນກໍຊິໄດ້ຢູ່. ຄົນກຳລັງມີຢູ່ພີ່ນ້ອງ ແຕ່ວ່າໜາວອີ່ຫຼີຫຼໍ. ຕອນນີ້ທາງນາຍບ້ານເພິ່ນກະຫາກະປະກາດກົດລະບຽບແລ້ວພີ່ນ້ອງ, ແຕ່ລະງານບຸນນະເພິ່ນກະຊິປະກາດກົດລະບຽບເນາະ ເພື່ອໃຫ້ເກີດຄວາມສະຫງົບ ບໍ່ໃຫ້ຕີກັນ ບໍ່ໃຫ້ມີການວຸ່ນວາຍເນາະພີ່ນ້ອງ, ຫຼືວ່າຜູ້ໃດທີ່ວ່າຝ່າຝືນກະຊິໄດ້ຖືກລະບຽບເນາະ, ເພິ່ນວ່າປັບໃໝກັບງົວໜຶ່ງໂຕພຸ້ນໃດງານນີ້. ຄົນກະເຂົ້າມານັ່ງໂຕະນັ່ງຕັ່ງຫຼາຍແລ້ວເດ້ພີ່ນ້ອງ. ສະມາຊິກທີ່ເຂົ້າມາໃໝ່ ຜູ້ໃດຍັງບໍ່ທັນໄດ້ເຂົ້າມາກໍແມ່ນມາຈອງ ມາຈອງໄດ້ເດີພີ່ນ້ອງເອີຍ. ຟັງສຽງສາຍລົມຕອບປອງ ຮ້ານເບຍຢູ່ທາງນີ້ ທາງນີ້ເພິ່ນກໍມາເປັນຄັນລົດເດີພີ່ນ້ອງ ນີ້ເດ້ ຈາກລິມຂອງແຖວທົ່ງ ນີ້ ເພື່ອນເພິ່ນກໍມາອຸດໜູນເດີພີ່ນ້ອງ ມາກິນນີ້ ໜ້າໂຕນ້ອງ ນ້ອງກັບພີ່ ຖ້າ ແມ່ພິມຄົນດີ ທີ່ຊາວນາຕ່ຳຕ້ອຍບໍ່ຄ່ອຍໄດ້ ແມ່ນຫົວພຽງ ໂອ້ ສາວໂຄ ບໍ່ພິເສດ ພິເສດໃຫ້ສາວໂຄ ສາວໂຄມີບໍ່ເດ້ ຈອບ ຈອບ ເອົາ ຊິກິນເປັບຊີ ຫຼືຊິກິນເບຍ? ຮະ? ເອົາເປັບຊີຊະ. ເອົາ ຂອບໃຈເຮີ້ຍ. ເທີຢູ່ບ້ານຫຼັງໂຕອະນຸ ຊ່າງດອກນາບ້ານເຮືອນເມືອງຫຼັງໂຕ ເທີຮັກຮຽນພາກພຽນໃຫ້ເປັນຄູ ຊ່າງຫົວໂຫຊ່າງນ້ອງສະຈິງເຮົາ ເທີໄປຮຽນຊັ້ນລະດັບມະນາເຊົາ ທາງເດີນເຮົານຳມັນຫາກທາງສັກສີ ອະນາຄົດຂອງນ້ອງຕ້ອງຜູ້ດີ ສ່ວນຕົວພີ່ມອງມົນຫົນທາງໜ້າ ເຫຼືອໃຈຫຼ້າ ໃຈຫຼ້າ ເຫັນນ້ອງຈົບຄູມາ ນ້ຳຕາອ້າຍໄຫຼຍາວ ຄິດເຫັນຄຳແຕ່ກີ້ ເຮົາຫຼິ້ນຮ່ວມກັນ ເປັນພໍ່ ເປັນພໍ່ສະເໝີ ກະພໍ່ມາເກີດລະເທີ ຜູ້ເກົ່າເມືອເກີດ ຄືຈັ່ງບັກອາ ເປັນຜົວເພິ່ນແລ້ວ ບໍ່ຊິເປັນຜົວໃຜອີກ ຢ້ານເມຍອ້າຍນຳມາອີກ ເອົາບອດແກ້ວນ້ອງໄປອ້ອຍໄຟ ເພິ່ນປາເມຍມາ ຍ້ອນນາງເປັນສາເຫດຫົວ ນ້ອງທຸກບາບແຮງຫຼາຍ ທີ່ຕ້ອງກາຍເປັນຕົວບັນຫາ ນັບກັບລະຄູ່ສ້າງສົມ ແມ່ຮັກລະມາສາວໜ້າຄົມ ລະເປັນໜຶ່ງໃນລ້ານສະແລວແວວຕາ ທຸກປີນານາທີ່ຜ່ານມາ ບໍ່ມີບັນຫາໃດໆເລີຍ ບັນຫາບໍ່ມີ ບໍ່ມີບັນຫາຫຍັງເລີຍ ລະມາຝົນຕົກລົງມາ ຝົນຕົກມາເລີຍເຂົ້ານາຕາຍແຫ້ງ ຝົນຕົກມາເຂົ້ານາຕາຍແຫ້ງ ອີສານແລ້ງຊິໃຫ້ຢູ່ຈັ່ງໃດ ອີສານແລ້ງຊິໃຫ້ຢູ່ຈັ່ງໃດ ນ້ຳຕາໄຫຼແທນຝົນດົນແລ້ວ ນ້ຳຕາໄຫຼແທນຝົນດົນແລ້ວ ເອົາໜ້າສູ້ຟ້າຝົນ ເຮັດນາໄລ່ບໍ່ໄດ້ເຊົາ ເຮັດນາໄລ່ບໍ່ໄດ້ເຊົາ ຍິນສຽງດັງຕຶງໆ ແອວເຄື່ອງບິນຢາກບັນເລງ ອາການເປັນຈັ່ງຢາກແດງ ເສັ້ນແອວເກັ່ງແລ້ວເຮົາ ໂອ້ ນ້ອງສະຫວັນ ມື້ໃດຊິໄດ້ເປັນຂອງເຮົາ ແອບເຫັນຜົວເກົ່າ ນອນຮ້ອງໄຫ້ທຸກວັນ ເມຍອ້າຍມາ ເມຍອ້າຍມານ້ອງ ເຊີຍໆ ມັນບໍ່ເຄີຍຮູ້ກັນ ບໍ່ແມ່ນອ້າຍນັ້ນ ບໍ່ແມ່ນອ້າຍນັ້ນຢ່າງນີ້ ລະດັບພາສີອາເມຍ ນຳໜ້າສະຕິບໍ່ຢ້ານ ຕ້ອງຈອດກັນໄດ້ຈາກບ້ານ ຮັກຜູ້ສາວເທົ່າຟ້າ ເມຍເທົ່າແຜ່ນດິນ ຮັກເມຍອ້າຍກໍຮັກບໍ່ສິ້ນ ລະດັບເມຍມານຳນ້ອງເດີ ຂໍອະໄພຫຼາຍໆເດີແມ່ ເປັນເພາະລູກແມ່ແທ້ທີ່ທຳໃຫ້ແມ່ຕ້ອງອາຍ ວັນນີ້ລູກແມ່ຈະຂໍລາແມ່ໄປ ເອົາຄົງລ້າງໃຈກ່ອນແມ່ທີ່ວ່າ ບັດໃກ້ເຮືອນຄຽງ ໂດຍສະເພາະພີ່ນ້ອງທາງບ້ານໜອງສອງຫ້ອງ ເຈົ້າພາບໄປກັນເດີ ແລະພິເສດພີ່ນ້ອງທາງດົງໜອງແຄນ ພິເສດທາງບ້ານເມືອງໂຮງ ເມືອງໂຮງມາແລ້ວບໍ່ ຕົວະບັງສະຕິງານເຮົາກໍຄືນີ້ ຍິນດີຕ້ອນຮັບທຸກເພດທຸກໄວກັນແລ້ວກັນ ເອົາຕົວະຝາກຕ້ອນ ເປັນຜົນງານສຽງເພງສຽງລຳຂອງບັງສອນທີມງານເຮົາກັນແລ້ວກັນເນາະ ຖືວ່າຍິນດີຕ້ອນຮັບສະມາຊິກທີ່ເຂົ້າມາໃໝ່ ຊິເປັນຜູ້ເສກຜູ້ສາວ ຜູ້ບ່າວຜູ້ແພ້ວເດ້ ຫຼັງຈາກເຂົ້າມາແລ້ວ ມາຈຳມາຈອງໂຕະຕັ່ງ ອາດຊິເປັນທາງດ້ານໜ້າເວທີ ທາງດ້ານຊ້າຍ ທາງດ້ານຂວາເວທີ ໄປຫາທາງບັງສອນທີມງານພະນັກງານຂາຍເບຍເຮົາກັນແລ້ວກັນເດີພີ່ນ້ອງເດີ ຊ່ອຍກັນຄົນລະປ໋ອງສອງປ໋ອງວ່າກັນໄປ ຊື້ໜ້ອຍເພິ່ນກໍຂາຍ ຊື້ຫຼາຍເພິ່ນກໍສົ່ງກັນແລ້ວກັນ ໂດຍສະເພາະສຳລັບຄ່ຳຄືນນີ້ ທາງຜູ້ບ່າວຂາຍເບຍມີໂປຣໂມຊັນ ຜູ້ສາວໄປຊື້ໜຶ່ງແກ້ວນີ້ແຖມນ້ຳກ້ອນຟຣີສອງກ້ອນເດີ ໂອ້ຍ ຄືແຖມໜ້ອຍເດ້ ເພິ່ນວ່າແຖມເທື່ອລະສອງກ້ອນ ປະມານ 11 12 ໂມງ ເພິ່ນຊິແຖມເປັນຖົງພຸ້ນແລ້ວເນາະ ແລ້ວພິເສດຄັນຜູ້ໃດກິນເບຍບໍ່ເກັ່ງ ແລ້ວມີພະນັກງານສ່ວນເຮົາເກັບກູ້ຊ່ອຍມື້ແລງ ຄັນກິນບໍ່ເກັ່ງແລ້ວເອົາມາທາງອາຈານມືຄີບອດເຮົາກໍໄດ້ເດີ ຕຳບົນສຳທີມງານກໍແລ້ວກັນ ແລ້ວເຂົາບອກເຂົ້າໃຈເທື່ອໜຶ່ງຊິເປັນທາງອຳນາດການປົກຄອງບ້ານເຮົາເດ້ ທາງ ປກສ ປກຊ ທີ່ວ່າລົງມາຮັກສາການຮັກສາງານສຳລັບງານບຸນຄ່ຳຄືນນີ້ ແລະພິເສດທາງບ້ານໃກ້ເຮືອນຄຽງແດ່ ພິເສດພີ່ນ້ອງທາງດົງໜອງແຄນ ພີ່ນ້ອງທາງເມືອງໂຮງແດ່ ແລະພິເສດທາງເຈົ້າພາບເນາະ ແລະ ປະຊາສຳພັນຜູ້ໃດເປັນການເປັນງານຈັ່ງໃດ ບາງສ່ວນທີມງານເຮົາເນາະ ໄປເສຍໝາກໄຊ ງານຂຶ້ນເຮືອນໃໝ່ ໃສ່ກະເບື້ອງງາມ ເອົາລູກໃພ້ ແລະ ລູກເຂີຍແດ່ ງານກິນລ້ຽງ ງານສັງສັນຕ່າງໆ ຊິເປັນງານວັນເກີດ ຊິເປັນງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຊິເປັນງານບຸນປະເພນີເນາະ ມັກແບບມີເວທີແສງສີສຽງ ທີມງານໜຸ່ມໄຊຍະລິນເຮົາ ພ້ອມຮັບໃຊ້ພີ່ຮັບໃຊ້ນ້ອງກັນແລ້ວກັນເນາະ. ສຳນັກງານຕັ້ງຢູ່ທາງບ້ານໂນນສະຫວ່າງ ເມືອງຊົນນະບູລີ ຝາກໄວ້ອີກໜຶ່ງວົງດົນຕີ ນັກຮ້ອງນ້ອງໃໝ່ກັນແລ້ວກັນ. ຂອບໃຈຜູ້ບ່າວທາງດ້ານໜ້າເວທີ. ໂອ້ຍ ເອົາຫຼາຍຈໍໄດ້ມື້ນີ້ ສຽງກໍໄດ້ຊິແຫບໆໄປຈັກໜ້ອຍໜຶ່ງ. ໂອ້ຍ ສົມນ້ຳໜ້າຄົນບໍ່ມີແຟນເດ້ເນາະ. ຢ່າເຜົາຂີ້ດອງເຮືອກາຍ ເຂົາຊິຢູ່ຈັ່ງໃດເດ້ ຄົນບໍ່ມີແຟນເດ້ເນາະ. ອ້າຍຢ່າງນີ້ບໍ່ແນ່ນອ ນ. ທາງນັ້ນດົນຕີເພິ່ນຮ້ອງໄປພີ່ນ້ອງ ທາງນີ້ເພງ ພິງໄພເສີຍຄັກ ພິງໄພເບິ່ງນັກຮ້ອງຮ້ອງເພງ. ຂໍສຽງຜູ້ສາວຜູ້ບ່າວເດີ. ຜູ້ເຖົ້າຜູ້ແກ່ກໍມາ ເພິ່ນມາເບິ່ງ. ຕອນຄົນຫຼາຍໆນະ ທີ່ບໍ່ໄດ້ມາຖ່າຍພີ່ນ້ອງ ທີ່ໄປນອນ ອາກະຕື່ນມາລ້າງໜ້າ ເພາະວ່າປັດບັງຄະລາເດ້ ຍັງອອກບໍ່ເບິດ. ອັນນີ້ບໍ່ມີສະບູ ບໍ່ມີໂຟມລ້າງໜ້າ ບໍ່ໄດ້ຖືມາ. ຕອນນີ້ກະເຫຼືອແຕ່ຄົນເຕັ້ນອາຫານພີ່ນ້ອງ ສົງໄສກຳລັງໄດ້ທີ່. ສ່ວນທີມງານເຮົາລະແມ່ນພິງໄພ ແລະ ທັງນີ້ ທັງນັກຮ້ອງ ທັງມືຄີບອດ ແຍກຍ້າຍກັນນອນນະ. ແລ້ວກຳລັງປ່ຽນຊຸດຊິນອນ. ພຸ້ນ ທາງພຸ້ນຍັງຢູ່ຢູ່ເດ້. ຮ້ານຄ້າຮ້ານໜຶ່ງ ໃກ້ນັ້ນເຂົາເຈົ້າເມືອແລ້ວ ເຂົາເຈົ້າເມືອ. ປ້າ ພີ່ນ້ອງ ມື້ຄືນນີ້ນອນໜາວໝົດຄືນ ນອນກໍບໍ່ຫຼັບ. ແລ້ວເຂົາປິດວົງດົນຕີ. ອັນນີ້ກໍບ່ອນທີມງານນອນເດ້. ໜຶ່ງເຕັນ ສອງເຕັນ ສາມເຕັນຢູ່ນີ້ ແລ້ວກໍນີ້ ສ່ວນເຮົານອນຢູ່ນີ້ພີ່ນ້ອງ ອາກາດໜາວໜາວ. ທຳອິດທີ່ເຂົານອນໃນລົດ ແຕ່ວ່າມັນເຢັນແຮງ ເລີຍມານອນຢູ່ນີ້ ແຕ່ກໍເຢັນບໍ່ຕ່າງກັນເລີຍ. ນັ່ງຜິງໄຟຍາມເຊົ້າ ສາຍໆ ຈັກໜ້ອຍກໍເກັບວົງດົນຕີ ແລ້ວກໍກັບ ເຮົາກໍໄດ້. ກິນຂຶ້ນ ຄົນບໍ່ໄດ້ຫຼາຍ ແຕ່ວ່າເຂົາກິນໂຕລະສອງແກັດ ຂຶ້ນຫຼາຍ. ເຂົາຈົ່ງວ່າອີກກໍຍັງສອງແກັດກໍມີ ເຂົາມາແຈກອີກເດ້ ຫຼາຍ. ເພາະມັນເຢັນແດ່ ຄັນແມ່ນວ່າ ຕອນນີ້ຂີ້ຍຸກໍແມ່ນ ຈົວກວາດແລ້ວພີ່ນ້ອງ ແລ້ວກໍມີເດັກໆເນາະ ເພິ່ນມາກວາດຊ່ວຍເດັກນ້ອຍ ເດັກນ້ອຍນີ້. ມາຜິງໄຟຢູ່ວັດກໍໄດ້ ຢູ່ວັດກໍມີໄຟຢູ່ດອກເນາະ. ທາງພີ້ກໍອອກກັບຈົວ ເມື່ອກີ້ນີ້ເພິ່ນກວາດ ນີ້ກໍມີຜູ້ລົງມາກວາດ. ອັນຍາຄູເພິ່ນປະກາດແລ້ວພີ່ນ້ອງ ຈັກໜ້ອຍກໍມີຊາວບ້ານລົງມາເກັບ ຈະເປັນອະນາໄມລວມ ແຕ່ວ່າເພິ່ນກວາດກ່ອນ ຜູ້ໃດມາກ່ອນກວາດກ່ອນ. ສະພາບໜາວ ໜາວແທ້ໜາວວ່າພີ່ນ້ອງ ປ້າມດູມືຫາ ເປັນຊາວສວນຢ່າງເປັນທາງການແລ້ວຕອນນີ້. ຕອນນີ້ທີມງານເຮົາກໍກຳລັງຫາມຕູ້ຂຶ້ນລົດແລ້ວພີ່ນ້ອງ ເພື່ອຊິເອົາເສື້ອຜ້າທີ່ວ່າເອົາມາຈາກຝັ່ງໄທມາແຈກ ມີປັດໄຈຢູ່ 4,000 ກີບ ແຈກພໍ່ໆແມ່ໆຢູ່ເທິງ. ທີມງານກໍເລືອກເອົາບາງສ່ວນແດ່ພີ່ນ້ອງ ເອົາໄວ້ແຈກພີ່ນ້ອງແດ່ ແລ້ວກໍເອົາໄວ້ຖ່າຍຄລິບແດ່ ພີ່ນ້ອງ ເອົາຂຶ້ນແຈກອັນນ່າເພິ່ນຢູ່ເທິງ ເອົາໃຫ້ເຂົາເຈົ້າອັນເລືອກເອົາເອງເລີຍນະພີ່ນ້ອງ. ແຕ່ວ່າມື້ວານເຮົາກໍແຈກໄປແລ້ວ ແຕ່ບໍ່ໄດ້ຖ່າຍຄລິບເນາະ ວານນີ້ ຜູ້ໃດມາກໍໃຫ້ເພິ່ນນະພີ່ນ້ອງ ໃຫ້ເພິ່ນເລືອກເອົາເອງ. ອໍ ສອງຄົນເພິ່ນລະແມ່ນ ພີ່ນ້ອງ ຫຼິ້ນໄວຟາຍອັນນີ້ ມີໄວຟາຍຢູ່ນີ້ ມີໄວຟາຍຢູ່ນີ້ ເພິ່ນຫຼິ້ນໄວຟາຍເດ້ພີ່ນ້ອງ. ມາຊິຂໍແຊແດ່ຊະ ບໍ່ໄດ້ເຮັດຫຍັງໄດ໋ນີ້ ມານັ່ງຫຼິ້ນໄວຟາຍ. ບັນຍາກາດຕອນເຊົ້າພີ່ນ້ອງ ໃສ່ບາດ ໂອ້ ຄົນຫຼາຍຢູ່ເດ້. ໂອ້ ເສື້ອຜ້າເຮົາກໍຢູ່ທາງພຸ້ນ ເພິ່ນເລືອກເອົາ. ແລ້ວກະກິນເຂົ້າເຊົ້າກ່ອນພີ່ນ້ອງ ເພິ່ນຍໍເຂົ້າ ແລ້ວກະຈັ່ງຊິເດີນທາງກັບ. ອັນນີ້ແມ່ນທີມງານນັກດົນຕີຂອງເຮົາ ເມືອແລ້ວແດ່ຜູ້ໜຶ່ງ ໂຄສົກເມືອແລ້ວ ອັນນີ້ກະໂຄສົກນະ ນີ້ໂຄສົກສອງຄົນໄດ້ມາມື້ນີ້ ລວມທີມມາຫຼາຍຄົນກໍມ່ວນຈັ່ງໜຶ່ງເດ້ພີ່ນ້ອງ. ມາເດີ ກິນເຂົ້ານຳກັນພີ່ນ້ອງ ກິນເຂົ້າແລ້ວແລ້ວກໍກັບ. ກິນເຂົ້າແລ້ວ ຕອນນີ້ກະຕຽມຕົວກັບບ້ານແລ້ວພີ່ນ້ອງ. ງານນີ້ແຫຼະແມ່ນເພິ່ນຈ້າງຄ່າໂຕມາເນາະ ແຕ່ວ່າບໍ່ໄດ້ຂາຍເບຍເອງ ເຂົາເຈົ້າຂາຍຕ່າງຫາກ. ບໍ່ຮູ້ວ່າເຂົາເຈົ້າຂາຍໄດ້ເທົ່າໃດເນາະ ເຂົາເຈົ້າບໍ່ໄດ້ບອກຊັດເຈນນະພີ່ນ້ອງ. ກໍຖືວ່າງານນີ້ຫັ້ນນະ ເພິ່ນຈ້າງຄ່າໂຕມາ ແຕ່ວ່າກໍໄດ້ຫຼຸດກວ່າລາຄາທີ່ຕົກລົງກັນໄວ້ ເພິ່ນວ່າເພິ່ນຂາຍເບຍບໍ່ໄດ້ຕາມເປົ້າຫັ້ນນະ. ກໍບໍ່ຮູ້ວ່າຂາຍເບຍໄດ້ເທົ່າໃດເນາະ ເພິ່ນບໍ່ໄດ້ບອກຫັ້ນນະພີ່ນ້ອງ. ສຳລັບຄລິບນີ້ ທິບກະຊິຈົບໄວ້ພຽງເທົ່ານີ້ເດີ. ແລ້ວກະອີກປະເດັນໜຶ່ງທີ່ມີຄົນວ່າເຮັດຫຼາຍໆຢ່າງ ບໍ່ປະສົບຄວາມສຳເລັດຈັກຢ່າງ. ອັນນ່າ ເພິ່ນວ່າທິບມານຳວົງດົນຕີນະ ເຮັດວົງດົນຕີນຳນະ. ທິບບໍ່ໄດ້ເຮັດວົງດົນຕີເດີ ທິບນັ້ນບໍ່ມີຕາກ້ອງ ຫຼືວ່າບໍ່ມີຄູ່ຫູ ເວລາທີ່ຈະເດີນທາງໄປຖ່າຍຄລິບບ່ອນນັ້ນບ່ອນນີ້ນະ ມັນບໍ່ສະດວກ ຫຼືວ່າເຮົາຊິມາຖ່າຍງານບຸນຈັ່ງຊີ້ນະ ບໍ່ສະດວກມາ ເນື່ອງຈາກວ່າຕົວຄົນດຽວ. ເວລານ້ອງຊາຍໄປລົງວົງດົນຕີບ່ອນໃດ ທິບກໍເລີຍໄປນຳເພິ່ນຫັ້ນນະ ເພື່ອທີ່ຈະໄປຖ່າຍຄລິບ ຖ່າຍບັນຍາກາດນັ້ນນີ້ ນັ້ນແຫຼະ ປະມານນັ້ນເນາະ. ບໍ່ແມ່ນແບບທິບມາເຮັດວົງດົນຕີ ທິບບໍ່ໄດ້ມີລາຍໄດ້ໃນບ່ອນນີ້ເດີພີ່ນ້ອງ. ແລ້ວກະຄືເຂົາເຈົ້າເອົາລົດທິບໄປໃຊ້ຫຍັງນີ້ ກໍບໍ່ໄດ້ມີລາຍໄດ້ ປະກອບສ່ວນນຳເຂົາຊື່ໆ ທິບໄປຖ່າຍຄລິບຊື່ໆເດີ. ວຽກປະຈຳທິບກໍຄືການຖ່າຍຄລິບລົງຢູທູບ ສອງກໍຄືການເຮັດສວນນະ ນະປັດຈຸບັນນີ້ນະພີ່ນ້ອງ. ສ່ວນວົງດົນຕີນີ້ທິບໂປຣໂມດຊ່ວຍນ້ອງຊາຍຊື່ໆ ບໍ່ໄດ້ມາຫາລາຍໄດ້ໝ່ອງນີ້. ປະມານນັ້ນເນາະ ສຳລັບ FC ທີ່ຄອມເມັນມາ. ສຳລັບຕອນນີ້ກໍຊິຂໍໂຕກັບບ້ານກ່ອນພີ່ນ້ອງ ທີມງານຍັງຜິງໄຟຢູ່. ຊິກັບບ້ານລະບັດນີ້ ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ ສະບາຍດີ.